ສະບາຍດີ ສະບາຍດີທ່ານຜູ້ຊົມເນາະ. ເປີດພາບບັນຍາກາດໃນຍາມເຊົ້າຢູ່ທີ່ບ້ານຂອງຍາຍສາຍ ພີ່ນ້ອງເອີຍເນາະ. ຖືວ່າໄດ້ຕ້ອນຮັບກັບສູ່ເປັນຢ່າງດີກັນ ພີ່ນ້ອງເອີຍເນາະ. ຖືວ່າ ປາດໂທ້ ມື້ຄືນນີ້ກໍມາຮອດຢູ່ປະມານເວລາ 10 ໂມງກວ່າ ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ມາຮອດມາເຖິງແລ້ວ. ປາດໂທ້ ສ່ຳກັບໂຮງແຮມຫ້າດາວເລີຍ ພີ່ນ້ອງເອີຍເນາະ. ເຮືອນຂອງຍາຍສາຍ ຫຼືວ່າເຮືອນຂອງພີ່ລຳໄມເນາະ. ພີ່ນ້ອງເອີຍ ຂອບອົກຂອບໃຈ ຂອບບຸນຂອບຄຸນເນາະ ທີ່ໄດ້ຈັດກຽມບ່ອນຢູ່ບ່ອນນອນຫຍັງຕ່າງໆເນາະ ໃຫ້ທາງບ່າວບຸນນຳ ແລະ ສາວນົກເນາະ. ນີ້ ມື້ນີ້ກໍນອນຢູ່ຫ້ອງເບີ 1 ເນາະ. ເພິ່ນກໍຈະມີຫ້ອງຮັບແຂກ ມີເບີ 1 ເບີ 2 ພີ່ນ້ອງ ເປັນຕົ້ນໄປເນາະ. ໂອ້ໂທ້ ສຸດຍອດເລີຍພີ່ນ້ອງເອີຍ. ອັນນີ້ຜັກຕົບພີ່ນ້ອງ ທີ່ບ່າວບຸນນຳຢາກເອົາໄປໃຫ້ກົບຕອນນັ້ນນະເນາະ. ອັນນີ້ພີ່ນ້ອງເອີຍ ເປັນຕົ້ນງາຊ້າງເນາະ. ໂອ້ ງາມ. ດຽວບັດກັບບ້ານຊິຂໍນຳຍາຍຈັກຕົ້ນເອົາໄປເພາະປູກກ່ອນພີ່ນ້ອງເອີຍ. ບ່າວບຸນນຳຢາກໄດ້ເດ້. ດອກນີ້ນະ ຖ້າວ່າບ້ານຫຼັງໃດນະ ອອກດອກພີ່ນ້ອງເອີຍ ຈະມີໂຊກເດ້ພີ່ນ້ອງເນາະ. ຈະມີໂຊກມີໄຊພີ່ນ້ອງເອີຍ. ເປັນຫວ່ານ ຫຼືວ່າດອກໄມ້ງາຊ້າງ ຫວ່ານງາຊ້າງເນາະ. ດຽວເຮົາເອົາໄປປູກເປັນຮອດຢາເດ້ພີ່ນ້ອງເອີຍເນາະ. ນີ້ ໂອ້ ງາມ. ຈະໄປຂໍນຳອີ່ແມ່ກ່ອນ ຂໍນຳຍາຍສາຍກ່ອນພີ່ນ້ອງເອີຍເນາະ. ມື້ຄືນເຮົາກໍມາຮອດເດິກພໍສົມຄວນ ເດີນທາງແຕ່ເຊົ້າກັນ ວ່າແລ້ວພີ່ນ້ອງເອີຍ. ໂອ້ ໜ້າບ້ານເພິ່ນເນາະ. ໂອ້ ອັນນີ້ເປັນເພິ່ນລ້ຽງປາເດ້ນີ້ນະ ພຸ້ນນະ. ໂອ້ ປາຫຼາຍເນາະ. ສຳບາຍດີຕອນເຊົ້າແມ່ ສຳບາຍດີເດີ ສຳບາຍດີ. ໂອ້ຍ ບໍ່ເຫັນໜ້າເຫັນຕາກັນດົນແລ້ວແມ່ເອີຍ. ອີ່ແມ່ກໍເຫັນແບບລູກແບບມົວໆເນາະ. ດຽວນີ້ແຈ້ງແລ້ວຕິ ເຫັນແຈ້ງແລ້ວຕິຕອນເວັນນະ. ມົວນະ ບໍ່ຄ່ອຍແຈ້ງດອກ ເນາະ. ອໍ ເພາະວ່າໄປກວດແລ້ວໝໍຢາກໃຫ້ໄປຜ່າຢູ່ແລ້ວ. ໂອ້ ໂດຍ ກຳລັງເຂົ້າຄິວໄວ້. ໂອ້ ໂດຍ ໂດຍ ຢູ່ດີມີແຮງແມ່ເອີຍ. ນຶກວ່າເອົາລູກຊາຍມາ. ອັນບໍ່ໄດ້ເອົາມາຊ້ຳ ເພາະເພິ່ນບໍ່ມີພາສປອດເທື່ອແມ່. ໂອ້ ເພິ່ນຍັງຜູ້ນ້ອຍ ກຳລັງຮຽນປາກແມ່ ກຳລັງຮຽນລົມແລ້ວດຽວນີ້ນະ. ໂອ້ ໂທ້ ອີ່ແມ່ເຮັດຫຍັງກິນຕອນເຊົ້ານີ້ນະ? ໂອ້ ລາບປາດຸກ. ລາບປາດຸກ ແລ້ວກໍຕົ້ມຜັກ. ໂອ້ ແຈ່ວ ໂດຍ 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 ອາຫານທີ່ອະລ່ອຍທີ່ສຸດ. ເອີ ແມ່ ອັນນີ້ບໍ່ແມ່ນໝາກແຕງຫອມນະ? ເອີ ໄດ້ແຄ່ນີ້ນະ ມື້ເຊົ້ານີ້ສັ່ງເຂົ້າມາໝົດນະ. ນີ້ ມາສາມຖົງ ແຕງຫອມ. ແກ່ນລູກເອົາໄປອັນຊຸດນັ້ນນະ ອີ່ແມ່ຝາກໄປໃຫ້ລູກຫັ້ນນະ ລູກວ່າຈະເອົາໄປປູກແລ້ວອັນ ຂຶ້ນບໍ່? ເບິ່ງ ລູກເອົາໄປມ້ຽນແລ້ວ ຈັກມັນໄປມ້ຽນ ຊອກບໍ່ເຫັນປານນີ້ນະແມ່. ເສຍດາຍແທ້ວ່າ. ຖາມເຂົາເບິ່ງດູ ເຂົາມີແມ່ນບໍ່ເມັດມັນນະ ເນາະ. ບັດນັ້ນຖາມລູກຕື່ມເດີ. ດຽວເຂົ້າມານີ້ກໍໄດ້ຖາມ. ບັດນີ້ພໍແຕ່ກີ້ມັນເປັນແບບອັນ ມັນເຄື່ອງຫຼາຍນະ ແບບ ບໍ່ ແຕງຫອມມັນບໍ່ມີ ນອກຈາກບ້ານບໍ່ກິນ. ເບິ່ງ ມື້ຄ່ຳນີ້ລູກຊິນອນນີ້ຕື່ມກ່ອນແມ່. ເອີ ນອນນີ້ ເພາະວ່າມື້ນີ້ຫັ້ນລູກຊິໄປທຳບຸນຢູ່ວັດ ມັນເສັດພາລະກິດແລ້ວ ແລ້ວມື້ອື່ນນີ້ລູກຊິໄດ້ເດີນໄປອຸດຕະລະດິດ. ເອົາໄປອຸດຕະລະດິດຢູ່. ໂດຍ ໄປອຸດຕະລະດິດແລ້ວ ແລ້ວກໍຊິແມ່ນຄືນໜຶ່ງ ແລ້ວກໍຊິມຸ່ງໜ້າໄປຈັງຫວັດນ່ານບັດນີ້. ເອົ້າ ບໍ່ໄດ້ເຂົ້າບ້ານເທື່ອກໍ? ບໍ່ເຂົ້າເທື່ອ. ແລ້ວຂອງເດນະ? ຂອງ ອໍ ແມ່ສັ່ງກຸ້ມຊ່ວງກ້ວຍເຂົາອະ ບໍ່ເຫັນແຕ່ໄວ້ເຂົ້າບ້ານ ເຂົາຍັງບໍ່ໄດ້ຕັດ. ໂອ້ ໂອ້ ໝາກກ້ວຍນັ້ນນະ. ໂອ້ ບໍ່ທັນກໍໄດ້ແມ່ ເພາະມັນເຮົາໄປ ເຮົາບໍ່ໄດ້ເຂົ້າບ້ານ ດຽວມັນຊິເລະເນາະ ມັນຈະອັນນັ້ນໄປ. ນີ້ເລະຫັ້ນນະ. ໂດຍ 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 ເພາະວ່າເອົາບ່ອນລະເລັກບ່ອນລະນ້ອຍໄດ້ແມ່ນ ເພາະວ່າມັນ ຄືວ່າແຫຼະ ຫຼາຍບ່ອນເດ້ ແລ້ວກໍຊິໄປເອົາເຄື່ອງອັນບໍລິຈາກຢູ່ທາງຈັງຫວັດນ່ານເດ້. ທາງພໍ່ໂທນເພິ່ນກຽມໄວ້ໃຫ້ເດ້ ເພາະລູກກໍຊິໄດ້ໄປແຈກຊ່ວຍອັນທາງພາກເໜືອເຂົາ. ທາງພາກເໜືອ ເພາະວ່າມີຄົນອັນ ຄືວ່າມານອນວ່າມື້ອື່ນອີກກັບ. ບໍ່ໄດ້ກັບເທື່ອ. ໂອ້ ຂອງແທ້ພີ່ນ້ອງເອີຍ ນີ້ ເອົາມາໃຫ້. ວ້າວ ພີ່ລຳໄມເອົາມາໃຫ້. ໂອ້ ໂທ້ໆ ສຸດຍອດນີ້ ໂທ້ ບໍ່ໄດ້ຊິມດົນລະ ຄືວ່າຢູ່ລາວເຂົາບໍ່ຂາຍເດ້ເນາະ. ເອົາແຕ່ ມີແຕ່ເບຍລາວ. ດີໃຈພີ່ນ້ອງເອີຍ ແມ່ ໂອ້ ສະອາດສະອ້າງ. ໂອ້ ນົກແມ່ນນົກເຮົາລ້ຽງບໍ່ແມ່ນີ້? ນົກລາບ ມັນມັກຢູ່ບ້ານຄົນຈັ່ງນີ້ນະ. ໂອ້ ນົກພິລາບເນາະ. ຮະ? ບໍ່ຄ່ອຍມີກໍ ບໍ່ຄ່ອຍມີ ກໍຢາກລ້ຽງຢູ່ເນາະ ຂີ້ຫຼາຍ. ອັນນີ້ມັນບໍ່ແມ່ນເຮົາລ້ຽງ ມັນຫາກມາຢູ່ເອງບໍ່ແມ່? ມາຢູ່ເອງ. ໂອ້ ໂດຍ ມັນມີບ່ອນຢູ່ຫຼາຍ. ແລ້ວເຂົາເຈົ້າກິນບໍ່ຢູ່ພີ້ນະ? ໂອ້ ຢູ່ພຸ້ນກິນເນາະແມ່? ເພິ່ນນີ້ບໍ່ກິນ ເພາະມັນຫຼາຍໂພດນະ. ນະ ມັນບໍ່ມີຄົນກິນ. ເຂົາເຮັດລາບ ໂອ້ ຄືກັບນົກເຂົ້າຕູນີ້ແຫຼະ. ແລ້ວກໍກິນຜັດກະເພົາ. ຍ່າງແລ້ວກໍເອົາມາແກງກັນ. ປີ້ງກໍແຊບກໍ ມັນເປັນປະເພດນົກ ໂດຍ ແມ່ນແຫຼະ ເນື້ອໜາດີເນາະ. ໜາແໜ້ນ. ອໍ ອັນນີ້ເປັນຊານທາງເອື້ອຍລະໄມເຮົາເນາະ. ຕັ້ງໃໝ່. ເພິ່ນຕັ້ງໃໝ່ເນາະ. ສາທຸ ສາທຸເດີ ນີ້ ພີ່ນ້ອງເອີຍ. ຫ້ອງພີ່ລະໄມນີ້ ຄັນມີແຕ່ວ່າບັດພີ່ລະໄມມາແລ້ວຈຶ່ງໄດ້ນອນເດ້ເນາະ. ຮະ? ອັນຫ້ອງພີ່ລະໄມນະ ບັດເພິ່ນມາແລ້ວເພິ່ນຈຶ່ງໄດ້ນອນເດ້ເນາະ. ນີ້ ມາສົງການ. ອໍ ໂດຍ ຊ່ວງນັ້ນເນາະ ຊ່ວງສົງການເນາະ. ໂອ້ ມາຕາມແມ່ ມາສົງການ. ອໍ ແຕ່ກະເຂົາອັນນັ້ນແມ່ເບິ່ງແຕ່ກ້ອງ. ໂດຍ ໂອ້ ນີ້ອາຫານຕອນເຊົ້າເຮົາ ເຮັດລາບປາດຸກ ໃສ່ຊູລົດ ໃສ່ເກືອ ນີ້. ໂທ້ ເຊຟກະທະເຫຼັກເດ້ພີ່ນ້ອງມື້ນີ້. ມາສຸດແລ້ວກະທາງອ້າຍທາງພີ່ເພິ່ນເນາະ ເປັນຫຍັງແມ່? ອັນນີ້ເອີ້ນເປັນຈັ່ງໃດ? ເປັນອ້າຍບໍ່? ເປັນອ້າຍເຂີຍບໍ່? ນ້າບ່າວ. ເອີ ນ້າບ່າວ. ນ້ອງເມ. ໂອ້ ໂດຍ ຖືວ່າປີກາຍນີ້ກະທາງນ້າບ່າວເຮົາເນາະ ຄົວກິນສູ່ກິນ ມາປີນີ້ນ້າບ່າວເພິ່ນກະຍັງຈັດການຄືເກົ່າ. ນ້າບ່າວມີຢູ່ສອງນ້າບ່າວ. ໂອ້ ຜູ້ໜຶ່ງກໍໄດ້ເມຍຢູ່ແລ້ວ ທີ່ເອົາບັກແຕງມາໃຫ້ນີ້. ອໍ ໂດຍ ພີ່ນ້ອງເອີຍ ໝາກແຕງຫອມອັນນີ້ນະ ປາໂທ້ ຢູ່ລາວເຮົານີ້ ບໍ່ນຳບໍ່ເຫັນເດ້ພີ່ນ້ອງເອີຍ. ນີ້ເປັນໝາກແຕງຫອມ ພີ່ນ້ອງ ກິນແລ້ວຫອມຄືໃບເຕີຍນະ ພີ່ນ້ອງເອີຍ. ຄັກອີ່ຫຼີເດ້. ນ້ອງນົກຊິໄດ້ກິນເດີກໍແມ່. ດຽວມື້ນີ້ເພິ່ນຊິໄດ້ກິນເດີ. ນີ້ພີ່ນ້ອງເອີຍ ເປັນໝາກແຕງຫອມ ກິນແລ້ວສຸດຍອດເລີຍ. ດຽວນ້ອງນົກຈະໄດ້ສຳຜັດເບິ່ງເນາະ. ຈັງຫວະມັນບໍ່ຄ່ອຍມີພໍດີເດ້ ເນາະ. ດີວ່າມັນໄດ້ກິນນະ ເນາະ. ສັ່ງໄວ້ຕັ້ງດົນແລ້ວ ບໍ່ຄ່ອຍມີຢູ່ກໍ ເນາະ. ມີເທົ່າໃດມາໝົດເດີ. ປ້າແມ່ ເບິ່ງມື້ນີ້ອັນຊອກແກ່ນໃຫ້ລູກຕື່ມເດີ. ອັນແກ່ນມັນ ເມລັດມັນນະ ຄັນມີເພິ່ນຂາຍແລ້ວເອົາໄວ້ໃຫ້ລູກເດີ. ອັນເມລັດ ອັນໝາກແຕງຫອມນະ. ຊອກໄວ້ໃຫ້ລູກເດີ ບາງເທື່ອໄດ້ເນາະ. ແມ່ ມື້ອື່ນວ່າລູກກັບລູກຂໍອັນຫວ່ານງາຊ້າງຈັກອັນໜຶ່ງເດີ. ເອົາໄປໂລດ. ໂອ້ ງາມຈັງນະ. ລູກຊິເອົາໄປເພາະປູກເອົາ. ລູກວ່າຢາກໄດ້ ຊອກໃສກໍບໍ່ເຫັນ. ພໍດີມາເຫັນໃນມື້ຄືນນີ້ລູກເອີຍ. ເຫັນຢູ່ນີ້ຊ້ຳເນາະ. ເອົາເປີດເລີຍເດີ ແນ່ເດີ. ເປີດເລີຍ. ໂດຍ ອໍ ໂດຍ ກັນເອງ ກັນເອງ. ໂດຍ ດຽວຖ້າສາວນົກມາມື້ໜຶ່ງກ່ອນນະແມ່ເນາະ. ເອົາກິນເຂົ້າກ່ອນ ຄ່ອຍແກມກັນເນາະ ອັນທາງນ້າບ່າວເນາະ. ໂທ້ ພີ່ນ້ອງເອີຍ ຂໍເລາະ ຂໍຂຶ້ນໄປບົນ ຂໍ ເອົາກ່ອນວ່າ ໄປໄລ່ສົດ. ລູກຊິເບິ່ງໜ້ອຍໜຶ່ງກ່ອນນະແມ່ເດີ. ພີ່ນ້ອງເອີຍ ຂໍອະນຸຍາດວັດກຳເນາະ ໄດ້ມາແລ້ວກໍຢາກໃຫ້ທຸກຄົນໄດ້ເຫັນນຳກັນເນາະ ວ່າເຮືອນພີ່ລະໄມ ຫຼືວ່າເຮືອນຍາຍສາຍເຮົາ ພີ່ນ້ອງເອີຍ. ນີ້ ຈັ່ງຊີ້ແຫຼະ. ໂອ້ ໂທ້ ງາມຫຼາຍເນາະ ພີ່ນ້ອງເນາະ. ຄືນນີ້ກໍຈະໄດ້ພັກຢູ່ນີ້ຄືເກົ່າ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍເນາະ ມາແຕ່ລະເທື່ອກະ ໂອ້ຍ ບໍ່ໄດ້ເຫັນ ບ່າວນຳບໍ່ໄດ້ເຫັນອັນເອື້ອຍລະໄມຈັກເທື່ອເດ້ ພີ່ນ້ອງເອີຍເນາະ. ນີ້ ນັ້ນ ໂອ້ ມີແຕ່ພະຍາຄຸດໄດ໋ ພີ່ນ້ອງເອີຍເນາະ. ມີແຕ່ພະຍາຄຸດ. ອໍ ນີ້ພີ່ນ້ອງເອີຍ ອັນນີ້ຫ້ອງຮັບແຂກເນາະ. ເອົາ ນີ້ຫ້ອງເຈົ້າພາບ ຫ້ອງເຈົ້າພາບເພິ່ນນະແມ່ເນາະ. ອີ່ແມ່ເພິ່ນພາໄປເບິ່ງມື້ນີ້. ນີ້ພີ່ນ້ອງເອີຍ ເປັນພະຍາຄຸດເນາະ. ນີ້ບ່າວດຳກະໄດ້ ນີ້ ພະຍາຄຸດຈາກເຈົ້າຂອງບ້ານເນາະ. ນີ້ ຈາກເອື້ອຍລະໄມ ມອບໃຫ້ບ່າວບຸນນຳເດີ ນີ້ພີ່ນ້ອງເອີຍເນາະ. ນີ້ ໄປໃສກະຕິດຕົວໄປນຳເດີເອື້ອຍເດີ ນີ້. ຄຽງຄູ່ກັບງາກຳຈັດເນາະ ນີ້. ຖືກວ້າງຂວາງດີເນາະ. ອັນນີ້ເປັນຮູບອັນເວລາໃໝ່ຫັ້ນເນາະ. ນີ້ ຕອນນີ້ເພິ່ນຖ່າຍຢູ່ອີຕາລີເດ້ພີ່ນ້ອງເອີຍເນາະ. ນີ້ ປາດໂທ້ ເອົາ ອັນນີ້ກໍເປັນຮູບຢູ່ຝຣັ່ງເສດແນ່ ເມື່ອກີ້ອີຕາລີ ອັນນີ້ຢູ່ຝຣັ່ງເສດ ຕອນເພິ່ນຖ່າຍຢູ່. ໂດຍ ອັນນີ້ເປັນສະວິດເຊີແລນເນາະ. ພີ່ນ້ອງເອີຍ ນີ້ ອັນນີ້ກໍແມ່ນຮູບເພິ່ນເນາະ ຮູບເຈົ້າພາບເດ້ນີ້. ໂທ້ ແອບັກໃຫຍ່ເນາະແມ່ເນາະ. ເບິ່ງບາດນີ້ ຂໍອະນຸຍາດເບິ່ງຫ້ອງແດ່ເດີ ເພາະວ່າ ໂອ້ ອັນນີ້ເປັນຫ້ອງໂຖງເນາະ. ເພາະວ່າຕິດແອໄວ້ແລ້ວນະ. ຫ້ອງເອື້ອຍລະໄມເພິ່ນຢູ່ທາງໃດເກາະ ລູກລືມລະ. ເອີ ລູກເຂົ້າສຸດແລ້ວ ລູກລືມເນາະ. ເອົາ ລູກຄືວ່າເຂົ້າທາງນີ້ແມ່ນສຸດແລ້ວ ບໍ່ແມ່ນເນາະ. ເອີ ເຂົ້າທາງນີ້ກໍໄດ້. ເອົາ ສຸດແລ້ວ ລູກຄືວ່າເຂົ້າທາງນີ້ຫັ້ນເດ. ເອີ ໄປເບິ່ງຫ້ອງເຈົ້າພາບ ຫ້ອງເຈົ້າພາບອັນເອື້ອຍລະໄມເຮົາເນາະ. ນີ້ ອີ່ແມ່ພາໄປເບິ່ງເດີ. ດົນໆເພິ່ນຈະມາເທື່ອໜຶ່ງ ພີ່ນ້ອງເອີຍ ເພາະວ່າເພິ່ນກໍໄປທຳງານຢູ່ທາງຕ່າງປະເທດພຸ້ນເນາະ. ປາດໂທ້ ອັນນີ້ແມ່ນບໍ່ເຮືອນເອື້ອຍລະໄມເຮົານະ? ເອີ ຫ້ອງ ນີ້ ນີ້ແຫຼະຫ້ອງທີ່ເພິ່ນເອົາອັນນັ້ນໄວ້ໃຫ້ເນາະ ເອົາໂຕນີ້ໃຫ້ພີ່ນ້ອງເອີຍ. ອັນນີ້ຫ້ອງອາບນ້ຳເດ້ແມ່. ໂອ້ ວ້າວ ວ້າວ ໂທ້ ສຸດຍອດເລີຍ. ບັດເອື້ອຍເພິ່ນມາເນາະ ເພິ່ນກໍອາບນີ້ເດ້ ສຸດຍອດເນາະ. ມີແຕ່ເອື້ອຍລະໄມວ່າອາບຜູ້ດຽວນີ້ ບັດເພິ່ນມາເພິ່ນຈຶ່ງອາບ. ແລ້ວໄທເຮືອນເຮົາບໍ່ໄດ້ອາບຕິ? ແມ່ບໍ່ອາບເດ້. ອໍ ຖືວ່າຈະເປັນຫ້ອງພິເສດຂອງເພິ່ນເລີຍເນາະ. ນີ້ເພິ່ນຈະຂຶ້ນມາອາບເລີຍພີ່ນ້ອງ. ແມ່ມາອາບ ແຕ່ແມ່ບໍ່ກ້າອາບ ຢ້ານໄຟຊັອດ ຢ້ານໄຟຊັອດ. ອີ່ແມ່ວ່າບໍ່ກ້າອາບ ຢ້ານໄຟຊັອດພີ່ນ້ອງ. ເອີ ແຕ່ກ່ອນເພິ່ນມາເພິ່ນກໍອາບ. ເອີ ໂອ້ ງາມພີ່ນ້ອງເອີຍເນາະ. ນີ້ໃສ່ໃໝ່ເດ້ນີ້ ມັນຈຶ່ງ ນວດຂີງພ້ອມເລີຍນະ. ໂອ້ ມັນນວດຂີງພ້ອມເລີຍ. ເອີ ມີນ້ຳອຸ່ນພ້ອມ ມີນ້ຳເຢັນພ້ອມ ເນາະ ແມ່ພີ່ນ້ອງເອີຍ. ຄັກ ສຸດຍອດເລີຍ. ອັນນີ້ເປັນຫ້ອງອາບຫ້ອງນ້ຳເພິ່ນພີ່ນ້ອງເອີຍ ອາບແບບທຳມະດານີ້ເນາະ ອາບໃສ່ນ້ຳອຸ່ນ. ອັນນີ້ແມ່ນອາບໃສ່ຫ້ອງອາບພີ່ນ້ອງເອີຍເນາະ ອ່າງ. ໂອ້ ຄັກເນາະແມ່ເນາະ ສຸດຍອດເລີຍ. ວ້າ ດອກໄຟບັກໃຫຍ່ໆພຸ້ນນະ. ໂທ້ ພຸ້ນບ່ອນນອນເພິ່ນພີ່ນ້ອງເອີຍ. ອັນນີ້ມີແຕ່ເພິ່ນນອນຜູ້ດຽວເດ້ເນາະ. ເອີ ບັດເພິ່ນມາແລ້ວເພິ່ນຈຶ່ງນອນນະແມ່ເນາະ. ໂທ້ ນີ້ ເວລາໃໝ່ຄືຊິຂຶ້ນຮອດບ່ອນ ຄັນແມ່ນນ້ອງບຸນນຳໄດ້ຂຶ້ນຮອດ ໂອ້ ນີ້ ແມ່ຫ້ອງບັກງາມ. ອໍ ອັນນີ້ເປັນນ້ຳຫອມເນາະ ນີ້ ກຽມໄວ້ອີ່ຫຍັງຕ່າງ ໂຕະແຕ່ງໜ້າ. ໂອ້ ສຸດຍອດເລີຍ. ໂອ້ ນ້ອງນົກບໍ່ໄດ້ມາເບິ່ງເນາະ ບາງເທື່ອນ້ອງນົກຢາກແຕ່ງເອົາແບບນີ້ ແຕ່ງບ່ອນນອນ. ໂອ້ ຫົວບອດເປັນ ມີຮູບເສືອພຸ້ນເດ້. ເກີດປີເສືອເດ້. ອໍ ເກີດປີເສືອ. ອໍ ໂດຍ ໂດຍ ໂດຍ. ນີ້ເປັນຕູ້ໃສ່ເຄື່ອງເດ້ນີ້ເນາະແມ່ເນາະ. ຕູ້ເສື້ອຜ້າ. ເອົາແບບສູງ ແບບຕູ້ຝຣັ່ງ. ຕູ້ເສື້ອຜ້າຝຣັ່ງ. ໂດຍ ໂດຍ ໂດຍ. ໄປແມ່ ບາດນີ້ຂອບໃຈຫຼາຍເນາະ. ເອື້ອຍລະໄມເພິ່ນໃຫ້ຣີວິວ ເພິ່ນຢາກເຫັນຄິດຮອດເດ້ພີ່ນ້ອງເອີຍເນາະ. ອັນນີ້ເປັນຫິ້ງບູຊາ ເພາະວ່າສ່ຳກັບເພິ່ນມາແລ້ວ ເພິ່ນວ່າເພິ່ນບໍ່ໄດ້ເບິ່ງ ເພິ່ນກໍຊິໄດ້ເບິ່ງ. ນີ້ເປັນຮູບຂອງເພິ່ນເນາະ. ໂອ້ ມີພະຍາຄຸດ ມີເສືອ. ເອື້ອຍຂອງບ່າວບຸນນຳນີ້ກະ ໂອ້ ສຸດຍອດພີ່ນ້ອງເອີຍເນາະ. ເກີດປີເສືອ ນັບຖືພະຍາຄຸດ. ລູກກະ ເພິ່ນກະແບ່ງໃຫ້ອົງໜຶ່ງໄດ້ແມ່ນີ້. ອັນນີ້ກໍເອື້ອຍກໍ ເອື້ອຍແບ່ງໃຫ້ລູກກໍ. ໂດຍນີ້ລູກໄປຕິດຕົວໄປເລີຍ ຕິດຕົວຕະຫຼອດເລີຍນີ້. ໂດຍ ສິນສະເໝີກັນ ຖືກກັນແລ້ວ ເພິ່ນຈຶ່ງແບ່ງໃຫ້. ເພິ່ນວ່າຜູ້ຈະຄອບຄອງພະຍາຄຸນນີ້ ຕ້ອງເປັນຄົນທີ່ມີເມດຕາ ອົດທົນ ຊ່ວຍເຫຼືອ ຈິງໃຈທຸກຢ່າງຫັ້ນແຫຼະ. ແລ້ວກໍເພິ່ນກໍບໍ່ຮູ້ວ່າຊິມອບໃຜ ເພິ່ນກໍມອບໃຫ້ລູກ ເພິ່ນກໍມອບໃຫ້ລູກຮັກສາ ລູກກໍ ໂອ້ ດີໃຈແທ້ວ່າແມ່. ໄປ ບາດນີ້ເນາະ ພີ່ນ້ອງເອີຍ ກໍຖືວ່າຈະໄດ້ ເອົາແຟນຂຶ້ນມາເບິ່ງໄດ້ກໍ ເອົາໃຫ້ສາວນົກມາເບິ່ງເນາະ. ມາທາງໄກແລ້ວບໍ່ໄດ້ຂຶ້ນມາ. ໂດຍ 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 ພີ່ນ້ອງເອີຍ ຈະເອົາສາວນົກມາເບິ່ງເນາະ ພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງເອີຍ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ໄປບອກສາວນົກມາເບິ່ງບ່ອນນອນ ບາງເທື່ອເພິ່ນຢາກແຕ່ງ ບັດມີເງິນມີຄຳ ພີ່ນ້ອງເນາະ ຢາກຕົບຢາກແຕ່ງແບບເອື້ອຍລຳໄມເຮົາເນາະ ກະຊິໄດ້ເປັນແບບຢ່າງ ເປັນແນວທາງເນາະ. ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.